ມາຕະຫຼາດເຊໂນແລ້ວ ພໍ່ແມ່ພີ່ນ້ອງເອີຍ ມາຕະຫຼາດເຊໂນແລ້ວ. ໂອ້ ບໍ່ຂີ່ລົດຈຳໂບ້ບໍ່ນີ້ເນາະ. ເດັດພໍ່ໃຫຍ່ ຈັ່ງໃດເດ້ພໍ່ໃຫຍ່ບາດນີ້. ໂອ້ ນີ້ຫັ້ນພໍ່ໃຫຍ່ ຮະ ມາຫາພໍ່ໃຫຍ່ແຫຼະ. ໂອ້ຍ ພີ່ນ້ອງເອີຍ ບໍ່ ພໍ່ໃຫຍ່ມາແຕ່ເຊົ້າບໍ່ ພໍ່ໃຫຍ່ນະ? ອໍ ຫາກະມາຫວ່າງ ເລີຍ ກຳລັງວ່າຊິເຂົ້າໄປຫາພໍ່ໃຫຍ່ເດ້ເມື່ອກີ້ນີ້ເດ້. ໂອ້ຍ ເພາະວ່າຄົນເຫັນເນາະ ເຫັນພໍ່ໃຫຍ່ ໂອ້ ພໍ່ໃຫຍ່ອອກມາແລ້ວຫວາ. ສົ່ງແມ່ເຖົ້າບ່າຍໂມງໜຶ່ງພຸ້ນ ຈັ່ງຊິໄດ້ເມືອ. ເອົ້າ ບ່າຍໂມງພຸ້ນບໍ? ເອົາເລີຍ ຄືດົນແທ້ພໍ່ໃຫຍ່. ເອົາຂອງລົດເພື່ອມາແຕ່ບ້ານເຂົາເດ້. ໂອ້ ຄ່າລົດອັນມາແຕ່ບ້ານ. ໂອ້ຍ ປ້າ ພໍ່ໃຫຍ່ເນາະ ໄວອີ່ຫຼີເພິ່ນຍ່າງ. ໄປທາງໃດພໍ່ໃຫຍ່ນະ ໄປທາງໃດ? ໄປປ່ຽນເງິນບໍ? ໂອ້ ເຈົ້າ ເຈົ້າ ເຈົ້າ. ພໍ່ໃຫຍ່ ພໍ່ແມ່ພີ່ນ້ອງເອີຍ ປ້າໂທ້ ມາປ່ຽນເງິນ. ປ່ຽນເທົ່າໃດພໍ່ໃຫຍ່ ມື້ນີ້ພໍ່ໃຫຍ່? ປ່ຽນ 1000. ປ່ຽນ 1000 ບໍ? ເອີ ໂອ້ ເອົາ ພໍ່ໃຫຍ່ຊິປ່ຽນເງິນ ພໍ່ແມ່ພີ່ນ້ອງເອີຍ. ປ່ຽນເງິນເອີຍ ເຖິກ ປ່ຽນເງິນໃຫ້ນະ. ຮະ ໃຫຍ່ມາປ່ຽນເງິນ 650,000. ເອີ ມັນຄື 650,000 ຄືວ່າ 600,000 ກີບ. 650,000 ໄດ້ພໍ່ໃຫຍ່. ປ່ຽນເລີຍແລ້ວວ່າເນາະ. ປ່ຽນແລ້ວ ໃບດຽວເນາະ. ໜຶ່ງບໍ່? ຮະ ປ່ຽນໜ້ອຍແທ້ ປ່ຽນ 1000 ບໍ່? ພໍແລ້ວ ປ່ຽນແລ້ວວານນີ້ 3000 ແລ້ວ. ໂດຍ ປ່ຽນໃນເຮືອນຫວຽດ ມັນບຸກ ມາສຳພາດເພິ່ນ 630,000 ເພິ່ນໄດ້ຂອງດີບໍ່? ແມ່ນແຫຼະ ເພິ່ນໄດ້ຂອງດີເດ້ພໍ່ໃຫຍ່ ຄົບເບິດແລ້ວນະເພິ່ນ. ເພິ່ນຫາກໍໄດ້ເມຍມາໄດ້ວານນີ້. ເມຍເດັກນ້ອຍນະ. ແມ່ນແຫຼະ ເມຍຊາວປາຍ ແຕ່ງງານນຳລາວນີ້ຂອງດີ. ເພິ່ນບໍ່ໃຫ້ແຫຼະ ເພິ່ນຍັງອັນນັ້ນຢູ່. ເອີ ເພິ່ນຈະໄດ້ປ່ຽນຄືລາວເດ້. ອັນໃດບໍ່ຄັກກໍປ່ຽນເອົາໃໝ່. ເອົາຊັ້ນແລ້ວບໍ່? ເອີ ຄົບແລ້ວບໍ່ພໍ່ໃຫຍ່? ຄົບແລ້ວບໍ່? ນັບໃຫ້ຄົບເດີພໍ່ໃຫຍ່ເອີຍ ອອກຮ້ານເບິດແລ້ວບໍ່? ຮະ? ຍັງບໍ່ໄດ້ເມຍ. ອໍ ບໍ່ໃສ່ ຄັນກູບໍ່ເຄີຍເອົາແລ້ວ ອັນຊົ່ວຂອງມັນ ມັນຍາກ. ຊິຢ້ານ ແຕ່ມັນກໍມ່ວນຕົວະ. ອັນນັ້ນແຫຼະມັນຍາກ. ເຈົ້າແຫຼະມ່ວນ ເຫັນບໍ່? ເອີ ມັນຍາກ ຄັນໄດ້ເອົາເດ້. ເອີ ເນາະ ເຮຍເບິດ. ເອົາມາແລ້ວບໍ່ ອັນທີ່ເວົ້ານະ ຜູ້ສາວນ້ອຍນະ? ກໍມານຳກັນນີ້ແຫຼະ ຖາມດູນີ້. ໃນໃຈຄືບໍ່ເຫັນ ຄືບໍ່ ພຸ້ນ ຍັງຖ້າລົດມາສົ່ງແມ່ເຖົ້າມື້ນີ້ນະ. ແມ່ນແຫຼະ ແມ່ເຖົ້າມານຳ. ຈັກປີຜູ້ສາວນະ? ເມຍໃໝ່. ໂອ້ ເຖົ້າແລ້ວເດ້ເຮີ້ຍ 26 ປີແລ້ວ. ກໍບໍ່ເຖົ້າແລ້ວເນາະ. ບໍ່ເຖົ້າແລ້ວ 26 ສ່ຳຫຼານເຈົ້າພຸ້ນເລີຍ ເຫຼນເຈົ້າພຸ້ນເລີຍເນາະ. ແມ່ນແລ້ວ. ໂອ້ ເຮົາເຄີຍເອົາອັນ 16 15 ປີ 70 ແຫຼະ ເຂົາກໍສ່ຳເຫຼນເຈົ້າພຸ້ນເລີຍ. ໂອ້ຍ ເຂົາວ່າອັນຄວາຍເຖົ້າກໍກິນຫຍ້າອ່ອນແລ້ວບໍ? ນັ້ນ. ເອີ ແນວໃດມັນຊິພີກໍຫາກິນແລ້ວບໍ? ເອີ ແມ່ນຄວາມ ຄືເວົ້າແຕ່ 16 ປີກໍຍັງມີແລ້ວ ເອົານັ້ນ ດ້ານດຽວກັນກັບລາວ. ເອີ 16 15 ເອົາມາແລ້ວ. ກໍຊ່ຳກັນກັບອີເຖົ້າ 50 ປີນັ້ນ ບໍ່ໄດ້ລື່ນກັນດອກ. ໄປ ໄປແລ້ວ ໄປ ໃກ້ບ່ອນເຮືອນອັນນີ້ ບໍ່ໄດ້ຊື້ທອງເອົາໃຫ້ລາວ ເອົາໃຫ້ລາວແລ້ວ. ແມ່ນ ລົງໄປທາງຫໍ ເອົາບໍ? 65 ເອົາມາຊື້ແລ້ວທອງອັນລຸ້ນກ່ອນຫັ້ນເດ້ ຊື້ທອງສະຫຼວງ ເອີ 2 ອັນບາດ. ຂ້ອຍກໍ 66 ເຈົ້າຄືວ່າ 65 ເພາະວ່າເຈົ້າເຖົ້າ ເຮັດດົນແລ້ວ ຄືວ່າເຈົ້າ ເຈົ້າຈັກປີເກາະ? ຈັກປີແລ້ວ? ສອງ 66 ໄດ້ເງິນຫຼາຍ ຍັງບໍ່ໄດ້ປານໃດ. ເຮົາກໍຍອມແມ່ນແລ້ວເຮີ້ຍ ຍອມແມ່ນຈັກໜ້ອຍລະ ແຕ່ຊຸມອັນພໍ່ເຖົ້າຖາມວ່າເຈົ້າໄດ້ລະໄປ 25. ບໍ່ ພໍ່ໃຫຍ່ ບໍ່ຊື້ບໍ່ຄຳນີ້ ບໍ່ຊື້ບໍ່? ຊື້ແລ້ວເດ້. ຊື້ແລ້ວບໍ່? ເອົາ ກໍຖາມໝູ່ນີ້ ຂ້ອຍຊື້ຢູ່ໃນຮ້ານນີ້ມັນ 10 ກວ່າບາດແລ້ວເນາະ ຖາມໃນລົດນີ້. ອໍ ແມ່ນແທ້ບໍ່? ເພິ່ນຊື້ເປັນ 10 ກວ່າບາດ. ເອີ ບໍ່ແມ່ນວ່າເອົາເດ້ 2 ບາດກໍຊື້. ໂອ້ ເອີ ຊື້ຢູ່ນີ້ນັ້ນ. ໂອ້ ຊື້ແລ້ວກໍມາສົ່ງຄືນ ກໍຈັກເທົ່າໃດແລ້ວນີ້. ຊື້ແລ້ວມາສົ່ງ ສົ່ງແລ້ວກໍມາຊື້ອີກ. ເອີ ສົ່ງແລ້ວມາຊື້ເອົາຄືນໄປອີກ. ຖາມໂລດເລີຍ ຊິເວົ້າຫຍັງ ແຕ່ເງິນນັ້ນ ອັນນັ້ນເນາະ ໃຫ້ຖາມເຈ້ເພິ່ນບໍ່? ເອີ ເງິນນັ້ນຕ່າງປະເທດກໍມາປ່ຽນຢູ່ນີ້ກໍຈັກເທົ່າໃດເທື່ອແລ້ວ. ໂອ້ ເງິນດອນ. ເອີ ໂອ້ ມື້ນີ້ບໍ່ໄດ້ຖື ມັນກໍຖືກໍຊິປ່ຽນ. ບໍ່ ພໍ່ໃຫຍ່ບໍ່ໄດ້ສົ່ງເພິ່ນຂຶ້ນລົດບໍ່ ຫຼືໃຫ້ເພິ່ນຂຶ້ນເອງກ່ອນ? ເອົາ ບໍ່ແລ້ວ ຮະ ສົ່ງມາແລ້ວ. ໂອ້ ໂອເຄ ໂອເຄ ເດີ ເຈ້ເດີ ໂດຍ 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 ໂດຍ. ອໍ ໂຕ ພໍ່ໃຫຍ່ເພິ່ນອອກແຕ່ຮ້ານແລ້ວ ພໍ່ແມ່ພີ່ນ້ອງເອີຍ. ເພິ່ນມາແລກເງິນ ແລກແຕ່ໃບດຽວບໍ່ພໍ່ໃຫຍ່? ໃບດຽວ ເພາະຂ້ອຍໃຫ້ເພິ່ນລະສາມໃບ. ໂອ້ ໃຫ້ເພິ່ນລະສາມໃບເນາະ. ສາມໃບ 3000 ແລ້ວ ເລາະໄວ້ພີ່ນ້ອງ. ໃຜໂທມາບາດນີ້ພໍ່ໃຫຍ່? ເຈົ້າ. ໃຜໂທມາພໍ່ໃຫຍ່? ອາໂລ. ຮະ? ເອົາ ຂ້ອຍມາປ່ຽນເງິນນັ້ນເດ້. ນັ້ນ ຈັ່ງໃດເດ້ບາດ? ເມຍຂ້ອຍ. ໂອ້ ເມຍໂທມາພໍ່ແມ່ພີ່ນ້ອງເອີຍ. ເຂົາບໍ່ເຄີຍມາ ເມຍໂທຕາມຫາຜົວ. ຜົວເພິ່ນພາມາແລກເງິນຢູ່ຮ້ານທອງ. ຮ້ານທອງເຈ້ເບິບຄົນສວຍ ແລ້ວວ່າຫຍັງ? ໂອ້ ເກືອບຊົ່ວໂມງບໍ່ພໍ້ພໍ່ໃຫຍ່ໄດ້ໄປເມື່ອກີ້. ບໍ່. ໂອ້ຍ ໂຢ ຂອງວ່າຂ້ອຍກໍບໍ່ໄດ້ບອກໃຜ ອອກມາໂລດ ເນາະ. ມັນພ້າວເນາະພໍ່ໃຫຍ່ເນາະ. ມັນພ້າວ ແຕ່ເຂົ້າກໍຈົນລືມ. ຮະ? ລືມເມຍນັ້ນ ຊຸມແມ່ເຖົ້າລືມເອົາເຂົ້າສຸກໄດ້ກັບຄືນ. ເອົາແລ້ວ ລືມເອົາເຂົ້າສຸກ ຈະແນມມາຮອດແຕ່ເຊົ້າກວ່ານີ້. ຊິບໍ່ຢາກເຂົ້າຢາກນ້ຳບໍ່ຕາມທາງ? ໃຫ້ເພິ່ນໄປຊື້ເອົາທາງໜ້າບໍ່? ໂອ້ຍ ອັນນັ້ນແຫຼະຈັ່ງວ່າ ຄັນວ່າບໍ່ໄດ້ ເມຍຂ້ອຍກັບຄືນໄປເອົາ. ໂອ້ ເຈົ້າ ເຈົ້າ ເຈົ້າ. ຈັ່ງນາ ເຂົ້າສຸກກໍລືມ ນ້ຳກິນກໍລືມ. ໂອ້ ແທ້ຊື້ເມືອກຽມແມ່ນພໍແຮງແລ້ວຊິມາ. ໂອ້ ເມືອບ້ານ ຍັງລືມບໍ່ຊວນ. ຂ້ອຍຈັ່ງວ່າ ໂອ້ຍ ຊອດ ແມ່ນເພິ່ນຂຶ້ນລົດແລ້ວບໍ່ພໍ່ໃຫຍ່? ຮະ? ແມ່ນເພິ່ນຂຶ້ນລົດແລ້ວບໍ່ນະ? ຍັງ ຍັງ ຍັງ. ຍັງບໍ່? ລົດນະບ່າຍໂມງໜຶ່ງພຸ້ນ ຍັງຊິໄດ້ກັບບ້ານນະ. ເອົາແຫຼະ ຍັງບໍ່ໄດ້ງ່າຍປານໃດໃດ. ນານອອກແທ້ພໍ່ໃຫຍ່ນີ້. ເອົ້າ ຂອງເຂົາມາແຕ່ເຊໂປນພຸ້ນ ມາແລ້ວກໍກັບເດ້ ລົດກັບ. ໂອ້ ເພື່ອຂຶ້ນລົດມາແຕ່ພຸ້ນມາຮອດພີ້ມັນກໍສວາຍແຫຼະ ແນວນັ້ນເນາະ. ເພິ່ນຂຶ້ນຄັນໃດພໍ່ໃຫຍ່ນະ? ຮະ? ເພິ່ນຂຶ້ນຄັນໃດບາດນີ້? ອັນນີ້ ແມ່ນບໍ່? ຮະ ສະບາຍດີເດີ ຊິເມືອແລ້ວບໍ່ບາດນີ້? ເມືອປະແລ້ວບໍ່ບາດນີ້? ຢ່າເມືອແລ້ວ. ໂອ້ຍ ໂດຍ ໂດຍ ເອົາໄປໃຊ້ເບິດແລ້ວບາດນີ້? ໃຫ້ແລ້ວເງິນ. ແຕ່ກໍພໍເສຍແລ້ວແຕ່ເຈົ້າ. ຍັງບໍ່ພໍບໍ່ບາດນີ້? ຍັງບໍ່ພໍບໍ່? ຍັງ ເງິນບໍ່ພໍເນາະ. ຈົກໃຫ້ພໍ່ໃຫຍ່. ຍັງຫຼາຍປານໃດກໍ 70 ພັນ. ພໍ່ໃຫຍ່ບໍ່ໄດ້ອຶດເງິນດອກ ລາວໃຫ້ຫຼາຍໆກໍໄດ້. ແມ່ນບໍ່? ໂອ້ຍ ລາວບໍ່ໄດ້ອຶດເງິນເດີພໍ່ເຖົ້ານະ. ແມ່ນບໍ່ແມ່? ໂອ້ຍ ເຮັດໄດ້ຄືຮູ້ບາດນີ້ ເຮັດໄດ້ຄືຮູ້ວ່າເພິ່ນບໍ່ອຶດເງິນ. ກໍຮູ້ແຫຼະເນາະ ບ້ານດຽວກັນຊິບໍ່ຮູ້. ເອົາແລ້ວ ຄົນບ້ານດຽວບໍ່ບາດນີ້? ອ້າວ ໂອ້ຍ ບ້ານດຽວໄດ້ກັບພໍ່ຕູ້ອັນນີ້ນະ ເປັນຜູ້ໃຫຍ່ໃນບ້ານ. ຊິໄປໃສຊະແມ່? ຊິໄປໃສຊະນີ້? ຂ້ອຍໄດ້ມາຕະຫຼາດ. ແມ່ນເນາະ. ໂອ້ ມາຊື້ເຄື່ອງເມືອໃຊ້ເມືອສອຍນີ້ແຫຼະ. ໂດຍ ໂດຍ ໃຈເຂົາອີ່ແມ່ ໃຫ້ເບິດແລ້ວ ໃຫ້ເບິດແລ້ວ. ງາມບໍ່ ເມຍລາວງາມບໍ່? ງາມ ອັນນີ້ນະ. ໂອ້ ຈ່າຍໃຫ້ເບິດແລ້ວ. ຍັງເຈັດ ຈ່າຍແລ້ວເດ້. ຊ່ອຍແລ້ວ ສົບ ເອົາແຕ່ນີ້ 70 ຈ່າຍແລ້ວນະ. ປ້າເຮົາຈ່າຍແລ້ວເນາະ. ລວມເບິດແຕ່ກີ້ກໍ 95 ກໍໄດ້. ແລ້ວໄປແລ້ວນະ. ຄົບແລ້ວບໍ່ບາດນີ້ອ້າຍ? ຄົບແລ້ວ ຄົບແລ້ວ. ຈັກໂມງອ້າຍລົດອອກບາດນີ້ຮະ? ລົດຂ້ອຍປະມານ 11. ລົດຄັນນີ້ບໍ່ຂອງເຈົ້ານະ? ແມ່ນ. ລົດຈຳໂບ້ນີ້ບໍ່? ໃຊ້ລົດ. ໂອ້ ເຮົານະ. ອໍ ລົດຂາຍທອງ. ໃຫ້ລູກສາວໄດ້ເງິນລາວ. ມີແຕ່ຄົນງາມໆເນາະ. ເວົ້າແລ້ວກໍຫົວແບບເຮົາ. ເຮົາໄປທ່ຽວກັບ ໄປ ໄປ ອໍ ຊິໄດ້ເມືອປະກັນແລ້ວເນາະ ບາດນີ້ເນາະ. ບໍ່ແມ່ນປ້າຊິເມືອປະແລ້ວບໍ່ບາດນີ້? ຊິເມືອປະລູກແລ້ວບໍ່ບາດນີ້ຮະ? ມື້ໃດຊິມາອີກບາດນີ້? ມື້ໃດຊິມາອີກ? ກ່ຽວເຂົ້າພຸ້ນ ຍາມກ່ຽວເຂົ້າພຸ້ນລາວ. ຍາມກ່ຽວເຂົ້າບໍ່? ຍາມດຳນາໄດ້ຈະບໍ່ມາບໍ່? ຍາມດຳນາບໍ່? ບໍ່ມາແລ້ວ. ຍາມດຳນາລະບໍ່ມາ. ບໍ່ລູກຫຼ້າ ຊິເມືອບໍ່ລູກຫຼ້າກໍບໍ່? ຊິເມືອບໍ່ລູກຫຼ້າບໍ່? ເມືອນັ້ນນະ. ລູກຫຼ້າກໍຊິເມືອ. ລືມຊະ ບັດນັ້ນ ລະ ໄປເລາະກັນໄປ ອີແມ່ນະຢູ່ໄປປະ. ໄປ ໄປເລາະໃສ? ໄປເລາະຕະຫຼາດບໍ່? ໄປເດ້. ໄປເລາະຕະຫຼາດຄັກແລ້ວບາດນີ້ ໄປ ໄປ. ຢາກເຂົ້າໄປໄກນີ້. ໄປ ໄປ. ໄກນີ້ເຂົາຢາກໄປຕະຫຼາດ. ຊິໄດ້ເຂົ້າໄປເລາະຕະຫຼາດ. ໄປໃສໄກ ໄປ ນັ້ນນະ. ເຂົາຫິວ.